ທີຫຼຸດນ້ຳໜັກໃຫ້ລົງໄວທີ່ສຸດ. ຫຼາຍໆຄົນທີ່ພົບບັນຫານ້ຳໜັກຂຶ້ນ ແລະ ນ້ຳໜັກຫຼາຍເກີນໄປ ທີ່ຈະຢາກຮຽນຮູ້ໃນວິທີຫຼຸດນ້ຳໜັກໃຫ້ວ່ອງໄວ ແລະ ດີທີ່ສຸດທີ່ບໍ່ເປັນອັນຕະລາຍຕໍ່ສຸຂະພາບ. ໃນມື້ນີ້ທາງພວກເຮົາກໍໄດ້ນຳສະເໜີວິທີຫຼຸດນ້ຳໜັກໃຫ້ເໝາະສົມ ແລະ ລົງໄວທີ່ສຸດ ທີ່ຈະມາຮຽນຮູ້ໃຫ້. ຫຼັກການໃນການຫຼຸດນ້ຳໜັກຂັ້ນພື້ນຖານ ທີ່ຫຼາຍໆຄົນນັ້ນຢາກຮູ້ ແລະ ຄວນປະຕິບັດເປັນຢ່າງຍິ່ງ ແລະ ມີຜົນດີ ແລະ ປອດໄພທີ່ສຸດຕໍ່ສຸຂະພາບຂອງຄົນເຮົາ. ພື້ນຖານໃນການຫຼຸດນ້ຳໜັກຂັ້ນພື້ນຖານອາດຈະມີດັ່ງນີ້. ໜຶ່ງ, ການດູດຊຶມແຄໂລຣີ ຫຼືວ່າສ້າງແຄໂລຣີໃຫ້ພໍດີ ແລະ ພຽງພໍໃຫ້ຮ່າງກາຍ. ໃນຮ່າງກາຍຂອງຄົນເຮົາ, ແຕ່ທຸກວັນນີ້ການກິນອາຫານ ບໍ່ວ່າຈະກິນເຂົ້າ ຫຼື ກິນນ້ຳ ລ້ວນແຕ່ເປັນແຄໂລຣີໃນຮ່າງກາຍ. ລ້ວນແຕ່ການສ້າງແຄໂລຣີໃຫ້ຮ່າງກາຍກໍເຊັ່ນກັນ. ໃນແຕ່ລະອາຫານ ແລະ ແຕ່ລະຢ່າງນັ້ນ ອາດຈະມີແຄໂລຣີແຕກຕ່າງກັນ ແລະ ມີໂປຣຕີນທີ່ບຳລຸງຕໍ່ສຸຂະພາບທີ່ແຕກຕ່າງກັນ. ກໍເຊັ່ນວ່າ ໃນຜັກກາດມີ 15 ແຄໂລຣີ, ໃນໝາກແອັບເປິ້ນມີ 52 ແຄໂລຣີ, ໃນຫົວກະລົດມີ 33 ແຄໂລຣີ. ສະນັ້ນ, ຄົນເຮົາຕ້ອງກິນອາຫານໃຫ້ພຽງພໍ ແລະ ເໝາະສົມກັບຮ່າງກາຍ ທີ່ຮ່າງກາຍນັ້ນຮັບ ແລະ ຮ່າງກາຍນັ້ນທີ່ຕ້ອງການ ເພື່ອຈະໄດ້ຫຸ່ນດີ ແລະ ຫຸ່ນທີ່ເໝາະສົມ ແລະ ທີ່ເຮົາຕ້ອງການນັ້ນ ແລະ ປອດໄພຕໍ່ສຸຂະພາບຂອງຄົນເຮົາ. ສອງ, ຕັ້ງໝັ້ນ ແລະ ກຳຈັດການກິນຢ່າງສະໝ່ຳສະເໝີ. ການກິນອາຫານ ຫຼື ການກິນດື່ມ ເປັນສຳຄັນຢ່າງຍິ່ງຕໍ່ສຸຂະພາບຂອງຄົນເຮົາ, ເພາະວ່າສຸຂະພາບເຮົານັ້ນຈະຈ່ອຍ ຫຼື ຕຸ້ຍ ທີ່ວ່າເຮົານັ້ນຢາກຈະສ້າງຄວາມຫຸ່ນດີ ຫຼືວ່າຫຼຸດນ້ຳໜັກ ຕ້ອງຕັ້ງໝັ້ນ ແລະ ຈຳກັດອາຫານການກິນ ກໍເຊັ່ນວ່າ ຫຼຸດລົງການກິນອາຫານທີ່ມີລົດຊາດເຄັມ ຫຼືວ່າມັນເກີນໄປ ຫຼືວ່າອາຫານທີ່ມີໂປຣຕີນສູງຈົນເກີນໄປ. ເຮົາຕ້ອງກຳຈັດໃນການກິນ ກໍຄືກິນອາຫານໃຫ້ພຽງພໍ ແລະ ພັກຜ່ອນໃຫ້ພຽງພໍຢ່າງສະໝ່ຳສະເໝີ. ໃຫ້ກິນອາຫານທີ່ມີໂປຣຕີນ ແລະ ບໍ່ເປັນອັນຕະລາຍຕໍ່ສຸຂະພາບ. ໃຫ້ກິນຢ່າງສະໝ່ຳສະເໝີ ຄືມື້ນີ້ກິນອາຫານທີ່ມີລົດຊາດດີ ແລະ ເໝາະສົມຕໍ່ສຸຂະພາບ ທີ່ບໍ່ເປັນອັນຕະລາຍ ແລະ ບໍ່ເຮັດໃຫ້ຕຸ້ຍຂຶ້ນງ່າຍ. ກິນມື້ນີ້ໃຫ້ພໍດີ ແລະ ກິນມື້ອື່ນໃຫ້ພໍດີ. ບໍ່ໃຫ້ກິນອາຫານທີ່ມີໄຂມັນສູງ, ກິນຂອງທອດຂອງດອງໃນມື້ນີ້ຈົນອີ່ມຈົນຫຼາຍເກີນໄປ ແລ້ວມື້ອື່ນອົດ ຫຼືວ່າມື້ນີ້ອົດອາຫານ ມື້ອື່ນກິນ ນັ້ນມັນການເປັນອັນຕະລາຍຕໍ່ສຸຂະພາບ ຫຼືວ່າເປັນການອົດອາຫານນັ້ນເອງ. ສະນັ້ນ ຕ້ອງກິນສະໝ່ຳສະເໝີ, ກິນອາຫານໃຫ້ພຽງພໍ ແລະ ພໍດີ ແລະ ອອກກຳລັງກາຍສະໝ່ຳສະເໝີ. ຂໍ້ທີສາມ ຄືການອອກກຳລັງກາຍ. ອອກກຳລັງກາຍເປັນສິ່ງສຳຄັນ ແລະ ສິ່ງທີ່ຂາດບໍ່ໄດ້ໃນການຫຼຸດນ້ຳໜັກ ຫຼືວ່າສ້າງພູມຕ້ານທານ ແລະ ພູມຄຸ້ມກັນໃນຮ່າງກາຍຂອງຄົນເຮົາ. ໃນການອອກກຳລັງກາຍໃນການຫຼຸດນ້ຳໜັກນັ້ນ ເຊັ່ນ ຄືການແລ່ນ, ການປັ່ນຈັກກະຍານ ຫຼືວ່າການຂີ່ລົດຖີບ, ການເຕັ້ນໂຍຄະ ຫຼືວ່າການແລ່ນກໍເຊັ່ນກັນ, ແລ່ນໄປແລ່ນມາ ແລະ ເພື່ອການດູດອອກຊີເຈນ ຫຼື ການຂັບປ່ຽນຖ່າຍອາກາດ ແລະ ການປ່ຽນຖ່າຍລົມຫາຍໃຈຂອງເຮົາ ໃຫ້ດູດອາກາດທີ່ດີ ແລະ ສົດໃສ ເພື່ອໃຫ້ສຸຂະພາບນັ້ນແຂງແຮງດີ. ຫຼາຍໆຄົນທີ່ວ່າບໍ່ມີເວລາ ຫຼື ບໍ່ມີໂອກາດໄດ້ແລ່ນ ຍືດແຂນຍືດຂາ ກໍສາມາດ ຢູ່ໃນຫ້ອງ ຫຼືວ່າຢູ່ເດີ່ນບ້ານ ເພື່ອຫຼຸດຜ່ອນໃນການແລ່ນ ແລ່ນຍືດແຂນຍືດຂາໃນການອອກກຳລັງກາຍ ແມ່ນເຮັດໃຫ້ເຮົາສາມາດຫຸ່ນດີ ແລະ ຫຼຸດນ້ຳໜັກໄດ້ກໍເຊັ່ນກັນ. ສະນັ້ນ ການອອກກຳລັງກາຍເປັນສິ່ງທີ່ດີໃນສຸຂະພາບຂອງຄົນເຮົາ. ສຳລັບຄລິບນີ້ຈົບພຽງແຕ່ເທົ່ານີ້ ຈະນຳສະເໜີໃຫ້ທ່ານຜູ້ຊົມໄດ້ພຽງເທົ່ານີ້. ຂໍຂອບໃຈທີ່ທ່ານຜູ້ຊົມທີ່ຮັບຊົມ.